ພີ່ນ້ອງເອີຍເນາະ ກະທາງຜ່ານການເດີນທາງພໍດີ ພີ່ນ້ອງເອີຍເນາະ ມາຮ່ວມຄວາມເສົ້າສະຫຼົດໃຈກັບການຈາກໄປຂອງທາງຄອບຄົວ ທາງບ່າວຍາວ ພີ່ນ້ອງເອີຍ ມື້ນີ້ເນາະ ພໍ່ເຖົ້າເພິ່ນກະໄດ້ລ່ວງລັບໄປແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ອັນນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ຄວາມຕາຍນີ້ແຂນຄໍສຸບັດຍ່າງເນາະ ພີ່ນ້ອງເນາະ. ຕື່ນມື້ເຊົ້າເຫັນໜ້າກັນຈັ່ງວ່າຍັງ ພີ່ນ້ອງເອີຍເນາະ ທີ່ເພິ່ນທີ່ໂຕແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ທີ່ໃຜທີ່ມັນເນາະ ຮອດມື້ຮອດວັນກໍຕ້ອງໄປວ່າຊັ້ນຊະ ພີ່ນ້ອງເອີຍ. ເອົາ ມື້ນີ້ກໍກ່ອນຊິເດີນທາງ ພີ່ນ້ອງເອີຍ ເຮົາມາຮ່ວມກິນທານເນາະ ກັບອັນນັ້ນກ່ອນ ມື້ນີ້ ພີ່ນ້ອງເອີຍ. ໂອ້ ຮຽບຮ້ອຍແລ້ວບໍ່? ຮຽບຮ້ອຍ. ໄປ ເດີນທາງໄປທາງໃດມື້ນີ້? ລົງໃຕ້ຕ່ຳພຸ້ນລະ. ໂອ້ ລົງຫາທ່ຽວປາກເຊບໍ່? ວ່າຊັ້ນແລ້ວ ວ່າຊັ້ນແຫຼະ. ໄປກັບຄອບຄົວເບິດທຸກຄົນ? ຄອບຄົວສາມສີ່ຄົນ. ທາງພີ່ນ້ອງປ້າລຸງເພິ່ນກະ ຍາດພີ່ນ້ອງກະເພິ່ນບໍ່ວ່າງ. ປ້າເຂົາຍັງ ໄປແຕ່ຄອບຄົວເຈົ້າເອງ. ໂດຍ ໂອ້ ບໍ່ໄດ້ໄປ ຕາມເບິ່ງນຳກັນ ຈັກຊິໄປຮອດໃສລະ. ໂອເຄ ໃສກໍນັ້ນແຫຼະ ເດີນທາງປອດໄພ. ກຳລັງຊິຂຶ້ນເຊໂປນ ກໍເລີຍແວະເຂົ້າມາ ໂອ້ ກິນທານນຳເພິ່ນກ່ອນວ່າເນາະ. ໄປກັນ ມາຮ່ວມກິນທານນຳລາວລະ. ວ່າຊິເດີນທາງແລ້ວບັດນີ້. ເພິ່ນໄດ້ຫຍັງຊະ ຄືໄດ້ຊອງ? ເປັນຊອງເຮັດບຸນຕໍ່ອີກ. ອໍ ຊອງບຸນຕໍ່ ຊອງບຸນຕໍ່. ໂອ້ ແຕ່ວ່າຍັງບໍ່ທັນໄດ້ອີກ ຫຼາຍມື້ຢູ່ ບັດມື້ເພິ່ນມາແລ້ວ ເພິ່ນຊິທີຫຼັງ. ໂອເຄ ໂອເຄ ຊະພີ່ນ້ອງເອີຍ ໄປເນາະ ເຮົາ ໂດຍ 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 ເອົາ ເດີນທາງມາຊຽງໄປ ເດີນທາງກ່ອນໄປ. ດຽວໄປວຽກງານກັນພໍ້ກັນ. ໄປພີ່ນ້ອງເອີຍເນາະ ດຽວມາກັບບ່າວເຜິ້ງເຄີຍຫຼ້າເພິ່ນມື້ນີ້ເນາະ. ກ່ອນ ໂອ້ ພີ່ນ້ອງເນາະ ເອົາ ພີ່ນ້ອງເອີຍ ກ່ອນອື່ນເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ມາຮ່ວມຄວາມເສຍໃຈນຳເພິ່ນກ່ອນພີ່ນ້ອງເອີຍ. ອາກາດກໍຮ້ອນຊ້ຳເນາະ. ອໍ ສະບາຍດີເນາະ ສະບາຍດີເດີ. ເນາະ ເປັນໄງ ເອົາ ມາເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນພີ່ນ້ອງເອີຍ. ແຂກຄົນເພິ່ນເມືອຫາອາບນ້ຳອາບທ່າເບິດແລ້ວນີ້ເນາະ. ມີແຕ່ເອື້ອຍນ້ອງເດ້ ບໍ່ໄດ້ຄືບ້ານເຮົາເດ້. ໂອ້ ຕ່າງກັນຫຼາຍ ເນາະ. ເອົ້າ ຄືແບບມາຈົນຄິດວ່າບໍ່ໄດ້ແມ່ນອັນເຮືອນດີອັນນັ້ນຊ້ຳໄດ໋ນີ້ພີ່ນ້ອງເອີຍເນາະ. ນີ້ຂ້ອຍເກັບໃໝ່ເດ້ ເຮົາຍັງມາເຫັນຕອນເຊົ້າດີ ຍັງໜັກແລ້ວ. ເປັນເຕີດຢູ່ມື້ເຊົ້ານີ້. ເພາະວ່າຕອນແລງນີ້ຂ້ອຍເກັບບໍ່ໄດ້. ໂອ້ ຕອນແລງຂ້ອຍເກັບໂຕະເກັບຕັ່ງ. ໂອ້ ຂະຫຍາຍໃໝ່ອີກ. ແຕກຕ່າງຈາກບ້ານເຮົາຫຼາຍຢູ່ເນາະ. ບ້ານເຮົານີ້ ປ້າ ແຕ່ວ່າເຈົ້າມາເບິ່ງຕອນແລງເດີ. ຕອນແລງຊິຫຼາຍບໍ່? ແລງຫຼາຍ. ຕອນແລງເຕັມ ຕອນແລງລົດເຕັມ ຂ້າງນອກກໍເຕັມ. ເພິ່ນມາເປັນຊ່ວງຊະເນາະ. ເພາະວ່າເພິ່ນເຮັດວຽກເນາະ ຢູ່ພີ້ພີ່ນ້ອງເອີຍ. ບໍ່ຄືຢູ່ບ້ານເຮົາ. ແມ່ນແຫຼະ ແມ່ນແຫຼະ ເພາະວ່າມີແຕ່ຂ້າລາຊະການ ທະຫານ ຕຳຫຼວດຢູ່ພີ້ເນາະ. ເຂົ້າໂຮງຈັກໂຮງງານເບິດແຫຼະພີ່ນ້ອງເອີຍ ຍາມທ່ຽງ. ບໍ່ຄືບ້ານເຮົາເນາະ ວ່າງງານຫຼາຍ. ວ່າງງານຫຼາຍແລ້ວກໍ ຫ້ວຍ ມານັ່ງເອອຸ່ນກັນແດ່ເນາະ. ແມ່ນ. ກໍຊິບໍ່ເມື່ອຍປານໃດ. ກໍເມື່ອຍຢູ່ ແຕ່ກໍບໍ່ປານໃດຄືຢູ່ບ້ານເຮົາ. ເຮົານີ້ ເອົ້າ ອັນນີ້ກໍ ສອງສາມໂຕແລ້ວບໍ່? ເປັນພໍ່ເຖົ້າແກ່ຄີງນີ້ບໍ່? ພໍ່ເມຍແລ້ວແຫຼະ. ອໍ ພໍ່ເມຍ ແລ້ວກໍຖືວ່າເປັນເສົາຫຼັກກໍແລ້ວ ເສົາໂທ ເສົາເອກກໍແລ້ວ ພີ່ນ້ອງເອີຍເນາະ ທີ່ຈາກໄປເນາະ ທາງສະພໍ່ຈາກໄປແລ້ວໃນອາຍຸ 62 ປີ. ທາງເຮົາກໍເຮັດເຕັມທີ່ແລ້ວພີ່ນ້ອງເອີຍ ທາງລູກເຕົ້າກໍຖືວ່າ ນັ້ນແຫຼະເນາະ ເພິ່ນກໍຖືມາສ່ຳນີ້ເນາະ. ໂດຍ ອາຍຸເພິ່ນ ມາກ່ອນ ແຕ່ວ່າ ພີ່ບ່າວຜູ້ເປັນລູກເພິ່ນ ພີ່ນ້ອງເອີຍເນາະ. ສະບາຍດີທາງສາວແພງທາງນີ້ ພີ່ນ້ອງເອີຍເນາະ ມາຮ່ວມກິນທານນຳຕູ້ພໍ່ເພິ່ນເນາະ. ເນາະ ອັນ ຂຶ້ນຢູ່ເທິງບໍ່? ໂດຍ ຢູ່ເທິງ ເທິງ ຢ້ານວ່າກ້ອງເຈົ້າມັນສີເຫຼືອງ. ໂອ້ ບໍ່ ເຮົາກໍວາງໄວ້ກໍໄດ້ ຄືເຈົ້າຮູ້ນະ. ແມ່ນແຫຼະ ແມ່ນແຫຼະ ໄດ້ ໄດ້ ກໍໄດ້. ໂດຍ ມາຮ່ວມກິນທານນຳກ່ອນຊິເດີນທາງຂຶ້ນເຊໂປນມື້ນີ້. ສອງຄົນເນາະ. ແມ່ນ ໄປສອງຄົນ ກໍປະມານວັນທີ 8 ທີ 9 ຊິກັບມາໃໝ່ເນາະ ເພາະວ່າວັນທີ 10 ວັນເກີດ ເກີດເຈົ້າເອງບໍ່? ໂດຍ ວັນເກີດກໍຊິວ່າພາກັນຫັ້ນແຫຼະເນາະ ເອອຸ່ນກັນຢູ່ນາແມ່ຕຸ້ຍຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຈັກຊິມີຫຍັງກິນແດ່ມື້ນັ້ນ ວ່າກັນໃໝ່ເນາະ. ມື້ນີ້ກໍເລີຍແວະເຂົ້າມາຮ່ວມເສຍໃຈນຳເດີ. ໂດຍ ໂດຍ ໂດຍ. ຈ້ະ ເນາະ ພີ່ນ້ອງເອີຍ. ອາຍຸເທົ່າໃດເກາະ ຕູ້ພໍ່ເພິ່ນ? 62 ເນາະ. ເປັນພໍ່ແທ້ໆຂອງເຈົ້າເລີຍເນາະ? ແມ່ນ ພໍ່ແທ້ໆເລີຍ. ອໍ ພີ່ນ້ອງເອີຍ ເປັນລູກສາວກົກ. ແລ້ວ ພີ່ນ້ອງເອີຍເນາະ ກໍເຕັມທີ່ແລ້ວ ພີ່ນ້ອງເອີຍເນາະ. ລູກເຕົ້າກໍພາໄປຮັກສາຈົນຮອດງົບຮອດຫຍັງພຸ້ນແຫຼະ ຈາກໄປດ້ວຍ. ເພິ່ນເປັນກໍເປັນປີແລ້ວນະ ປີປາຍ 2 ປີ. ເປັນໂລກປະຈຳຕົວຂອງເພິ່ນເອງຫັ້ນແຫຼະ. ແມ່ນ ເຮືອລັງຫຼາຍແລ້ວ. ວ່າແຫຼະເນາະ ມັນຄືເພິ່ນເວົ້າຫັ້ນແຫຼະພີ່ນ້ອງ ການທີ່ບໍ່ມີໂລກນີ້ຄືລາບອັນປະເສີດເນາະ. ແມ່ນ ທຸກຄົນເຮົານີ້ເກີດມາກະ ອັນນີ້ຖືວ່າຍັງໄຄໄດ້ຊຸມເຈົ້າ ຍັງວ່າໄດ້ປິ່ນໄດ້ປົວໄດ້ພີ່ນ້ອງເອີຍເນາະ. ທາງພໍ່ຂອງບ່າວຈັນເອງນີ້ຄືວ່າຫັ້ນແຫຼະ ຮູ້ວ່າເພິ່ນເຈັບເພິ່ນປ່ວຍ ແຕ່ວ່າເຮົາຊ່ອຍເພິ່ນຍັງບໍ່ໄດ້ຈັກດີ້ເລີຍນະ. ບໍ່ໄດ້ຈັບບໍ່ໄດ້ບາຍເນາະ. ອັນນີ້ຍັງຊຸມເຈົ້າຍັງວ່າມີບຸນຢູ່ເດ້ເນາະ ຍັງໄດ້ຈັບ ຍັງໄດ້ພາເພິ່ນຫາປິ່ນຫາປົວເນາະ. ໄດ້ເຫັນລົມຫາຍໃຈສຸດທ້າຍເນາະ. ແມ່ນ ອັນນີ້ກໍ ຈັນບໍ່ເຫັນເລີຍເນາະ. ແມ່ນ ອັນນັ້ນແບບບໍ່ ຕ້ອງເພິ່ນບໍ່ໄດ້ເລີຍ ອັນນັ້ນພີ່ນ້ອງເອີຍເນາະ. ເຂົ້າບໍ່? ກະຮຽບຮ້ອຍແລ້ວເນາະ ທາງບ່າວຍາວເອີຍ. ແວະອັນນ່າຊື້ປີ້ງໄກ່ມື້ກີ້ນີ້ ກັບບ່າວເຜິ້ງເຄີຍຫຼ້າເພິ່ນເນາະ ມາກັນສອງຄົນ. ມີຜູ້ໃດແດ່ສະມາທີມງານເຮົາ? ທີມງານບໍ່ ກະມີບ່າວຊຽງ ເປັນທີມງານກັບບ່າວດີ ເຈົ້ານີ້ແຫຼະ ສະເພາະໃນທີມງານເຮົາຫຼັກໆ. ໂດຍ ເອີ ບ່າວລາວ ບ່າວລາວ ຂອບຄຸນສາລະວັນ. ເອີ ມື້ວານນີ້ເນາະ ອັນນັ້ນເນາະ ຕັ້ງແຕ່ມື້ກ່ອນນີ້ ກໍເກືອບວ່າເບິດແລ້ວເດ້. ຄຳວ່າຍັງກໍຍັງພຸ້ນແຫຼະ. ເອົາລຸງເຮີມເນາະ ລຸງເຮີມ ລຸງໜວດບໍ່? ລຸງໜວດມາແລ້ວ ມາແລ້ວ. ບ່າວບຸນບ້ານປ່າເນາະ ບ່າວຕຽງ ທີ່ນີ້ນະ ນ້ອງໆເພິ່ນກໍມາເບິດລະ. ໄກເນາະ ມັນຢູ່ໄກກັນ ເຮັດໄດ້ຊະພີ່ນ້ອງ. ມື້ໃດເນາະຊະ ອັນນີ້ນີ້? ບໍ່ທັນແລ້ວ ບ່າວຕຽງ ວັນພະຫັດ. ພະຫັດ ຍັງຫຼາຍມື້ເຕີບຢູ່. ຄັນຊິສົ່ງມື້ນີ້ກໍມັນໄວ ທຳໃຈບໍ່ໄດ້. ເພາະວ່າເພິ່ນເສຍວັນຈັນ ຊິມາສົ່ງວັນຄານ ກໍຄືວ່າໄວໂພດ. ຢ້ານໝູ່ຄູ່ເນາະ ເພື່ອທາງໃກ້ທາງໄກອີກເນາະ. ແມ່ນແຫຼະ ຄືອັນພີ່ນ້ອງເພິ່ນອີກຫັ້ນນະ ຍັງບໍ່ຢາກໃຫ້ອອກໄປ. ຢາກໃຫ້ຢູ່ອຸ່ນເຮືອນກ່ອນ. ແມ່ນແຫຼະພີ່ນ້ອງເນາະ ເພື່ອຍາດຕິພີ່ນ້ອງມາໃກ້. ຕ່າງກັບບ້ານເຮົາຫຼາຍເນາະ. ເອີ ບໍ່ຄືກັນພີ່ນ້ອງ ແຖວເຂດທາງນອກພຸ້ນນີ້ ໂອ້ ເນາະ ຄົນນີ້ຫຼາຍ ບຸນເນາະ. ແມ່ນ ກຸ້ງໄກ່ເນາະ. ແມ່ນ ບໍ່ຂາດເລີຍ. ອັນນີ້ມາ ເອົ້າ ວ່າຄືບໍ່ມີຄົນເນາະ. ຊ່ວງຄ່ຳບໍ່ໄດ້ເພິ່ນມາເນາະ. ໂດຍ ຄ່ຳກໍຫຼາຍຢູ່ ແຕ່ວ່າຄືບ້ານເຈົ້າໃດ ຍັງບໍ່ສ່ຳບ້ານເຮົາ. ແຕ່ຫຼາຍໆ ຍັງບໍ່ສ່ຳ. ແຕກຕ່າງກັນຫຼາຍຢູ່ຊັ້ນພີ່ນ້ອງ. ແບບມີແຕ່ຄົນແບບພີ່ນ້ອງ ບ້ານເຈົ້າພັດກຸ້ງໄກ່ບໍ່ ແບບນີ້ ເນາະ ເບິດບ້ານຫັ້ນນະເນາະ ເບິດບ້ານເລີຍມາຮ່ວມ. ເບິດບ້ານນະ ຄົວກໍແບບຕ້ອງຈັກກຸນຕະຫຼອດນະ ຢູ່ບ້ານເຮົາເນາະ. ແມ່ນ ເປືອງແນວກິນແລ້ວແຫຼະ ບ້ານເຮົາກະ. ອັນເຈົ້າເປັນລູກສາວກົກບໍ່? ໂດຍ ສາວກົກເດ້ ນ້ອງຊາຍ ຜູ້ທີສອງ. ແລ້ວກໍນ້ອງສາວຄົນໜຶ່ງ. ອໍ ມີສາມຄົນ. ໂດຍ ສາມ. ນ້ອງຊາຍກໍບັງເອີນ ພໍ່ມາແປັບດຽວນີ້ແຫຼະ ມາຕອນປະມານ 5 ໂມງແລງ ພໍ່ເຮົາບອກເວົ້າບໍ່ໄດ້ແຫຼະ ເວົ້າໄດ້ໜ້ອຍໜຶ່ງ ເວົ້າໄດ້ແຕ່ເລື່ອງອັນໃຫ້ໄປຫາເງິນນີ້ແຫຼະ ບອກນ້ອງຊາຍຜູ້ນີ້ແຫຼະ ໃຫ້ໄປຮ້ອງຂ້ອຍ ໄປຮ້ອງເອື້ອຍມາດູ ໄປຮ້ອງເງິນມາດູວ່າ ມັນບໍ່ມີເງິນວ່າ ໃຫ້ມັນໄປຫາເງິນວ່າ ໄປກໍບອກບ່ອນໄວ້ເງິນ ແລ້ວກໍບໍ່ເວົ້າເລີຍບັດນີ້. ອໍ ບອກອັນຕູ້ພໍ່ເພິ່ນບອກບ່ອນອັນເພິ່ນເອົາໄວ້ເງິນຊີ້ບໍ່? ແມ່ນ ເວົ້າວ່າ ບອກໝ່ອງເຊື່ອງເງິນເນາະ ວ່າງ່າຍ ເພິ່ນວ່າສາວແພງບໍ່ມີເງິນແລ້ວ ໄປເອົາ ເພິ່ນວ່າ. ເອີ 10 ລ້ານ ຕາວິນວ່າ 10 ລ້ານ ເພິ່ນວ່າ ແຕ່ເຫັນ 7000 ອັນນັ້ນໝູ່ກັນ. ອໍ ອອກ 70 ຄືນນີ້ບໍ່? ແມ່ນ. ເອີ ໄປຫາເຫັນ 7000 ແລ້ວຍັງອີກ 10 ລ້ານແລ້ວ ຍັງບໍ່ເຫັນ ແລ້ວນ້ອງມາຫາຕອນເຊົ້າຈັ່ງເຫັນ. ໄວ້ໄດ້ກ່ອນ ຊິແມ່ນເພິ່ນເອົາໃຫ້ທາງຜູ້ເປັນເອື້ອຍນີ້ ເທົ່າ 7000 ຫັ້ນພີ່ນ້ອງ. 10 ລ້ານ ເວົ້າ 10 ລ້ານ ແຕ່ເຫັນ 7000. ໂຍເນາະ ເຫັນ 7000 ເດ້. ແມ່ນ ຊິແມ່ນເພິ່ນໃຫ້ສ່ຳນັ້ນແຫຼະເນາະ. ເອີ ເຮົາກໍບໍ່ໄດ້ເອົາດອກ ມາເຮັດບຸນໃຫ້ເພິ່ນ. ຊື້ແນວຢູ່ແນວກິນ. ໂດຍ ແລ້ວກໍບອກນ້ອງເພິ່ນໄຄແດ່ໄດ໋ ຍັງມາເຫັນໃຈພໍ່ ເນາະ. ສະນັ້ນກໍບໍ່ໄດ້ມາເລີຍແຫຼະ ບໍ່ໄດ້ມາເລີຍ ແບບດົນໆຈັ່ງໄດ້ມາ ແລ້ວກໍມາພໍດີປະສົບເພິ່ນ. ນ້ອງອັນນ່າຢູ່ຄົນລະບ່ອນບໍ່? ເພິ່ນເຮັດວຽກຢູ່ວຽງ ຂັບລົດໄປຕະຫຼອດນະ ຂັບລົດໃຫ້ນາຍ. ໄປພຸ້ນໄປພີ້ຄືເຮົານີ້ນະ. ຫາກໍຂຶ້ນມາແຕ່ປາກເຊນີ້ ແລ້ວກໍຊິໄປເມືອງນອງຕໍ່ ພໍດີມາແວ່ເບິ່ງພໍ່ແລ້ວ ຕອນເຊົ້າຊິໄປເມືອງນອງ. ພໍດີປະສົບເລີຍຊະເນາະ. ບໍ່ໄດ້ໄປ. ໂອ້ ແຕ່ຍັງເຫັນໃຈພໍ່ ແລ້ວກໍຄືຊິຄິດ. ພີ່ນ້ອງເອີຍເນາະ ກະມານີ້ແຫຼະ ມື້ນີ້ກໍໄດ້ພີ່ນ້ອງເນາະ ກະມາໄວ ຄືວ່າຊິໄປໄວແດ່ໄດ໋ມື້ນີ້ເນາະ. ໂດຍ ເພາະວ່າຍັງອີກໄກຊ້ຳ ເວົ້າອັນຍາວເອີຍ. ຂອບໃຈຫຼາຍໆ ເນາະ ຍັງ ພຸ້ນແຫຼະ ມື້ໃດຊະ ອັນເພິ່ນເຮັດບຸນເຮັດອັນນັ້ນນຳ? ວັນເສົາ. ເອົາແບບຕໍ່ເນື່ອງເລີຍ. ແມ່ນ. ໂອ້ ເບິ່ງ ໜ້າຊິມາຢູ່ຕິ ເບິ່ງ ມື້ນີ້ວັນຄານບໍ່? ຄານ ພຸດ ພະຫັດ ສຸກ ເສົາ. ໂອ້ ໄດ້ມາຢູ່ເນາະ ມາທັນຢູ່ ມາທັນຢູ່. ຈັ່ງຊັ້ນແຫຼະ ດຽວມື້ບຸນເນາະ ກໍຊິມາຮ່ວມໃໝ່ເດີ. ເດີ ເອົານີ້ແຫຼະພີ່ນ້ອງເອີຍເນາະ ທາງບ່າວເຜິ້ງເດ້ ບ່າວເຜິ້ງ ໄປຈຸດທູບບອກລາວພຸ້ນແຫຼະ. ເອົານຳ ກັນກໍໄດ້ ນຳກັນເລີຍກໍໄດ້. ຈຸດທູບບອກລາວຢູ່ໃນພຸ້ນແຫຼະ. ໄປ ໄປ ໄປກໍໄດ້. ໄປ ພີ່ນ້ອງເອີຍເນາະ. ແຕ່ວ່າບໍ່ໃຫ້ເຫັນອັນລົງແລ້ວ. ເລື່ອງ ໂດຍ ສະບາຍດີເດີແມ່ ເນາະ. ໂດຍ ເວົ້າຍາວແລ້ວ. ໃຫ້ບ່າວຈັນກັບບ່າວເຜິ້ງຢູ່ດີມີແຮງ ໃຫ້ຍອດວິວທັງສອງມັນຂຶ້ນສູງໆ. ໂດຍ ສາທຸ ສາທຸ. ໂດຍ ແມ່ນຮັກຄຸ້ມ ທຳນຳກັນນັ້ນແຫຼະ. ບ່າວເຜິ້ງ ບ່າວເຜິ້ງເນາະ ເອົາ ບ່າວເຜິ້ງມາ ເຂົ້າໄປຈູບທູບບອກເພິ່ນເດີ. ແຕ່ວ່າເພິ່ນກໍບໍ່ໄດ້ເວົ້າໃນຄລິບໃນຫຍັງ ມັນບໍ່ແຈ້ງເລີຍ ມີແຕ່ວ່າ ຊອງເພິ່ນກໍໄປພິມມາເນາະ. ເປັນຊອງບຸນເລີຍເນາະ. ແມ່ນ. ວັນທີ ວັນເສົາ ວັນເສົາ ແມ່ນ ວັນທີ 6 ວັນເສົາວັນທີ 6. ແມ່ນ. ອໍ ເພິ່ນພິມຜິດໜ້ອຍໜຶ່ງນະ. ແມ່ນບໍ່ ວັນເສົາ ວັນທີ 6 ນີ້ຖືກວັນເສົາບໍ່? ເອົາເຮີ້ຍ ບຸນມື້ໃດ? ວັນທິດບໍ່? ຕັ້ງວັນຈັນ ຕັ້ງວັນເສົາ ໃສ່ບາດວັນທິດ. ອໍ ເພິ່ນຂຽນຜິດເດ້. ເພິ່ນຂຽນອັນໃນພິມນີ້ເປັນວັນສຸກເນາະ. ຕັ້ງວັນເສົາ ໃສ່ບາດວັນທິດບໍ່? ອໍ ໂອເຄ ໂອເຄ ເປັນຫຍັງເນາະ. ຂຽນຜິດແລ້ວກໍແປງເອົາ ຫຼືວ່າວັນເສົາແຫຼະເນາະ. ໂດຍ ວັນເສົາ ວັນເສົາ. ຄືຊິ ງ່າຍໆ ຄືຊິໄດ້ມາທັນຢູ່ດອກຊັ້ນເນາະ. ດຽວທາງບ່າວຈັນຊິ ບ່າວເຜິ້ງ ອ່ະເນາະ. ເດີ ເດີນທາງປອດໄພ. ໂດຍ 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 ເອົາ ສູ້ໆແຫຼະເນາະ ທາງນີ້ກໍໄດ້ເນາະ ເສຍໃຈນຳເດີ. ໂດຍ ເຮັດດີໄດ້ຊະພີ່ນ້ອງເອີຍເນາະ ທັງເພິ່ນອາດຈະຖືມາສ່ຳນີ້ເນາະ ອາຍຸເພິ່ນເນາະ 62 ປີ ພີ່ນ້ອງເອີຍ. ທາງພໍ່ບ່າວຈັນ 52 52 62 ແມ່ນ ຍັງນັ້ນຢູ່. ແມ່ນ ກໍຢູ່ໃນລາວກາງຄົນນະເນາະ. ແມ່ນ ແຕ່ພໍ່ກໍໄດ້ ບໍ່ເຖົ້າປານໃດນີ້ແຫຼະ ລາວເຂົາດຽວເພິ່ນສ່ຳນີ້ແຫຼະ. ເອົາ ຍາດຕິພີ່ນ້ອງເພິ່ນກໍທະຍອຍມາ ທະຍອຍເມືອເນາະ. ເອົາ ໂດຍ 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 ສາວແພງ ດຽວທາງນີ້ກໍຊິໄປຄືກັນແລ້ວແຫຼະເນາະ. ໂອເຄ ໂດຍ ໂດຍ ເອົາ ຈັ່ງໃດດຽວຊິມາໃໝ່ອີກເດີ ມື້ບຸນເດີ ເອົາ ບໍ່ຍາວເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເດີນທາງກ່ອນບາດນີ້ ໄປ ບ່າວເຜິ້ງເຮົາ ໄປ ເອົາ ໂດຍ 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 ໄປ ໄປ ພີ່ນ້ອງເອີຍ. ໂອເຄເນາະ ມາໄວກະໄປໄວແດ່ພີ່ນ້ອງເອີຍ ມື້ນີ້ເນາະ. ທາງບ່າວຈັນກະແວະເຂົ້າມາຮ່ວມກິນທານເນາະ ນຳພໍ່ເຖົ້າບ່າວຍາວເພິ່ນພີ່ນ້ອງເອີຍເນາະ. ນີ້ແຫຼະເປັນເຮືອນກົກເຮືອນເຄົ້າເພິ່ນວ່າຊັ້ນຊະເນາະ. ກະອາຍຸອານາມກະ 62 ປີ ພີ່ນ້ອງເອີຍເນາະ. ເປັນຈັ່ງໃດລະ ເອົາ ຍັງໄຄຢູ່ດອກ ໄດ້ມີບຸນໄດ້ປິ່ນໄດ້ປົວເພິ່ນວ່າຊັ້ນຊະເນາະ. ກະຍັງດີກວ່າທາງບ່າວຈັນຢູ່ພີ່ນ້ອງເອີຍ. ບ່າວຈັນກະ ໂອ້ ຄິດມາແລ້ວກະນ້ອຍອົກນ້ອຍໃຈຕົວເອງຢູ່ພີ່ນ້ອງເອີຍເນາະ ທີ່ວ່າບໍ່ສາມາດຕັກນ້ຳໃສ່ປາກທາງພໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ກະໃນນາທີສຸດທ້າຍກະ ໂອ້ຍ ໃສ່ພີ່ນ້ອງເອີຍເນາະ ຄວາມຕາຍນີ້ແຂນຄໍສູ້ບາດຍ່າງ ຄືເພິ່ນເວົ້າແລ້ວພີ່ນ້ອງເອີຍເນາະ. ຕື່ນມື້ເຊົ້າເຫັນໜ້າກັນກະວ່າຍັງ ພີ່ນ້ອງເອີຍເນາະ. ເຮັດຈັ່ງໃດ ການລົ້ມການຕາຍນີ້ມັນກະຫ້າມໃຜບໍ່ໄດ້ເນາະ ເພິ່ນຂີດໄວ້ແລ້ວພີ່ນ້ອງເອີຍ. ອັນນີ້ກະເປັນຫຼາຍໂລກລາວກະໄດ້ເນາະ ເບົາຫວານແດ່ວ່າຊັ້ນເນາະ ແລ້ວກະໂລກຕັບແດ່ວ່າຊັ້ນ. ໂອ້ ພີ່ນ້ອງເອີຍເນາະ ເປັນຕາຢ້ານເດ້ ໂລກເຮົາຄູ່ມື້ນີ້ກະໄດ້. ໄປຊະເນາະ ທາງເຮົາຂໍໂຕເດີນທາງກ່ອນເນາະ ມາຮ່ວມເສຍໃຈແບບເສົ້າໆໄດ້ມື້ນີ້ພີ່ນ້ອງເອີຍເນາະ. ກະບັນຍາກາດແບບບໍ່ຄ່ອຍມີໃຜເນາະ ບໍ່ຄືບ້ານເຮົາໄດ້ເນາະ. ຖ້າເປັນບ້ານເຮົານີ້ກໍ ໂທ້ ພີ່ນ້ອງເອີຍ ຄົນຫຼາຍ ແຕ່ວ່າຄືເວົ້າແຫຼະ ຢູ່ໃນເມືອງເພິ່ນຈະບໍ່ຄ່ອຍນັ້ນເນາະ ມີແຕ່ໄປວຽກໄປງານ ບໍ່ຄືເຂດບ້ານນອກເຮົາພີ່ນ້ອງເອີຍ. ນີ້ເຮືອນບ່າວຍາວເພິ່ນກໍຖືວ່າວິວທຳເລນີ້ງາມເນາະພີ່ນ້ອງເນາະ. ຢູ່ຕິດຖະໜົນໃຫຍ່ ຢູ່ໃຈກາງເມືອງເຊໂນນີ້ແຫຼະເນາະ. ອັນນີ້ກໍຊິເປັນຄ້າຍທະຫານເກົ່າ ແຕ່ກ່ອນນີ້ ແມ່ນ ແຕ່ກ່ອນມັນມີສາງລະເບີດຢູ່ນີ້ ສາງລະເບີດ ສາງລະເບີດແຕກເດ້ ຊ່ວງໄຟໄໝ້ ໄຟໄໝ້ສາງລະເບີດ. ໂທ້ ຊາວບ້ານ ປົບກັນສະໜັ່ນຫວັ່ນໄຫວແຖວນີ້. ລູກຊິຖາມຢູ່ ອັນຊາກເກົ່າໆນີ້ແມ່ນຫຍັງຫັ້ນນະ? ເປັນຄ້າຍທະຫານເກົ່າ. ໂອ້ ເກັບແມ່ນມາເລີຍແຖວ ອາວຸດໄວ້ແຖວນີ້. ອາວຸດຢູ່ໃຕ້ດິນພຸ້ນ ສາງລະເບີດ. ໂອ້ ຂ້ອຍຢືນຢູ່ນາຂ້ອຍພຸ້ນ ບ້ານເຮົາພຸ້ນ. ໂດຍ. ຍັງສະເທືອນເບິດຝາເຮືອນ ລະເບີດນະ ແຕກນະ ແຕກດອມດອມເລີຍ ແຕກເປັນໄລຍະໄລຍະເດ້ພີ່ນ້ອງເອີຍ ບໍ່ໄດ້ແຕກບາດດຽວເດ້ ເພາະວ່າມັນຫຼາຍເດ້ ລາມໄປເດ້. ຕຸ່ມ ຕຸ່ມ ຄິດວ່າເກີດເສິກເກີດເສືອແລ້ວແຕ່ກ່ອນພີ່ນ້ອງເອີຍ ຄິດວ່າເກີດສົງຄາມແລ້ວ ເພາະວ່າໄໝ້ສາງລະເບີດ. ໂອ້ຍເນາະ ເບິດກັນເດ້ພີ່ນ້ອງເອີຍເນາະ ເສຍຫາຍຫຼາຍມະຫາສານວ່າຊັ້ນຊະ ໃນການ ນີ້ແຫຼະ ເພິ່ນສະຫຼຸບບໍ່ມີຜູ້ບາດເຈັບບໍ່ ຍັງມີບໍ່ບາດ ບໍ່ມີໃຜບາດເຈັບ ເພາະວ່າ ມັນທັນຕິ ໄຟໄໝ້ ເພິ່ນເຫັນໄຟໄໝ້ແລ້ວກໍເພິ່ນປົບເລີຍຄົນ ໃຜຊິໄປໃກ້ລະເບີດ. ໂອ້ຍ ໄປຊະພີ່ນ້ອງເນາະ ເສັ້ນທາງເສັ້ນນີ້ແຫຼະ ບາດນີ້ທະລີທະລີຂຶ້ນພຸ້ນແຫຼະ ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເອີຍ. ຄລິບນີ້ທາງບ່າວຈັນຂໍຕົວກ່ອນເດີ ສະບາຍດີ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຄູ່ສູ່ຄົນ ສະບາຍດີພີ່ນ້ອງເອີຍ.